ທຳອິດຈະມີສອງຫ້ອງ ຖ້າວ່າແຕ່ຫ້ອງທີໜຶ່ງເປັນຫົວຈັກ ໂຕນີ້ສັງເກດລົດໃຫຍ່ ລົດນ້ອຍ. ຖ້າຮູບມີລົດ ໂຕນີ້ຈະເປັນສະແກນລົດບັນທຸກລົດໃຫຍ່. ເຂົາເຈົ້າຈະເຂົ້າໂຕຫ້ອງນີ້. ໂຕນີ້ລົດ Hyundai Accent Accent Blue. ເຂົ້າ Auto Scan. ໂອ້ VCIA ບົດເຊື່ອມຕໍ່ ໂຕນີ້ເຂົ້າໂຕນີ້ Connect ບໍ່ ໂອເຄ ໄດ້ລະ. ໂອເຄ ມາເລີຍກັບ ໂອເຄ ອ່ານໂຄດມີບໍ່? ບໍ່ມີ. ຖ້າມີໂຄດນະ ຫ້ອງທີສອງນີ້ເປັນຫ້ອງນີ້ເປັນຫ້ອງລົບ ກົດ Yes. ໂອເຄ ບັດນີ້ເຮົາເບິ່ງ Data Stream ຫ້ອງທີໜຶ່ງ ສອງ ສາມ ສີ່ ຫ້ອງທີຫ້າ. ມັນໄດ້ data ມານະ ມັນໂຕລົດຈັກຄົນຮ້ອນ ລົດຈັກເຄມ modify ໂຕນີ້ເປັນ sensor A4 ລົດຈັກ 100 ປົກກະຕິເປີດແອ ຢູ່ໃນ X3 ມັນຈະຢູ່ 600 ຫາ 700 ລະຫວ່າງນີ້ແຫຼະ. ແຕ່ເປັນແກັສສ່ວນມັນຕົກຢູ່ 700 ຫາ 800. ໂອເຄ ບາດນີ້ໂຕນີ້ແມ່ນ ອັນນີ້ໄດສາກ ໂອເຄ ໂຕນີ້ໄດສາກນະ ໂຕໄດສາກ ຫົວໄຟປົກກະຕິ 12 ໂວນ ແຕ່ດຽວນີ້ມັນສາກ 14 ໂວນ ປົກກະຕິ ສາກປົກກະຕິ.